ຈ່າຍ 20 ລ້ານ ແລ້ວບາດນີ້ເຂົາໄລ່ທັງດອກທັງຫຍັງຕົກຢູ່ 80 ລ້ານ. ແລ້ວກໍຈ່າຍບໍ່ໝົດ ແລ້ວກໍຖອກເປັນເດືອນ ເດືອນໜຶ່ງລະລ້ານ ເດືອນລະລ້ານເນາະ ແລ້ວບາດນີ້ມາບວກໃສ່ກັບຄ່າລົດອີກ ຕົກຢູ່ເດືອນໜຶ່ງຫັ້ນ 3 ລ້ານ 3 ລ້ານ 5. 一个月要花300多万。 一个月要花300多万澳币。 对。 ຈ່າຍມາໄດ້ປີໜຶ່ງ ປີໜຶ່ງ 2 ປີ ຈ່າຍມາໄດ້ 2 ປີຄ່າລົດນີ້ນະ. 分2年了。 还了2年。 对，还了2年。 ຈ່າຍໄດ້ 2 ປີ ດິນຫັ້ນພໍດີໝົດ ຈ່າຍໝົດດິນຫັ້ນນະ ໄດ້ດິນຕອນໜຶ່ງ ແລ້ວກໍຍັງຄ່າລົດນີ້ ຍັງຄ່າລົດນີ້ຕົກຢູ່ ຈ່າຍໝົດໄປ 200 ປາຍລ້ານ 230 ລ້ານລະ ຈ່າຍດຽວນີ້ນະ 2亿3000万澳币。 ແລ້ວຍັງອີກ 100 ປາຍລ້ານ ຍັງອີກ 100 ປາຍລ້ານ ຂາຍເຄື່ອງບໍ່ດີບັດນີ້ນະ 还差100多万，180，1亿8000多万。 ຂຶ້ນມາປີ 2015 2016 2017 2018 ຕິດໜີ້ລົດ ບໍ່ມີເງິນຈ່າຍແລ້ວ ໂຄວິດເຂົ້າ 2019 2018 就2018年。 2019 ໂຄວິດເຂົ້າ ຫາເງິນບໍ່ໄດ້ ຄ່າລົດໂຕນີ້ເພີ່ມຂຶ້ນ ແຕ່ລະເດືອນເງິນບາດຂຶ້ນ 汇率涨。 汇率涨。疫情过来之后，疫情过来之后，这个生意做不了。 ພັນໜຶ່ງຕົກຢູ່ລ້ານແປດ ພັນໜຶ່ງ ຕອນນັ້ນພັນໜຶ່ງ 700,000 800,000 ສວຍ ພັນໜຶ່ງໂດລາຕໍ່ 800,000 ແລ້ວນີ້ຈ່າຍໄດ້ 2 ປີລະ ພັນໜຶ່ງຕໍ່ລ້ານແປດ ຂຶ້ນຫຼາຍ 就是汇率变化导致老币贬值，他需要还的钱更多了。 ເຂົ້າໃຈ. ດອກມັນຄູນຂຶ້ນ ອີກ 3 ປີ ດອກມັນຫັ້ນ ມັນຈະເພີ່ມຂຶ້ນອີກ ຫຼັງຈາກ 2 ລ້ານ 5 ມາເປັນ 4 ລ້ານຕໍ່ເດືອນໜຶ່ງ ຄ່າລົດ 就2亿多变成4亿啊。 不是，分那个款项每个月的1200万，汇率涨了， 就要还400万。 对，400多万。 ເຂົ້າໃຈບໍ່? ເຂົ້າໃຈນະ. ຕອນນັ້ນເດືອນໜຶ່ງຫັ້ນ 700,000 800,000 ເນາະ ລະມາເພີ່ມຂຶ້ນເປັນ ອັນ ພັນໜຶ່ງຕໍ່ 700,000 800,000 ເດີ ແລ້ວບັດນີ້ມາຕົກຢູ່ພັນໜຶ່ງຕໍ່ລ້ານແປດ. 1000美金180多万。 ເດືອນໜຶ່ງ ເດືອນໜຶ່ງ 3,000 那是2002年的汇率了。 对。 ເດືອນໜຶ່ງຕໍ່ 3,000 ໂດລາ ເດືອນໜຶ່ງຈ່າຍນະ ທຸກໆເດືອນ 3,000 ໂດລາ 每个月花3000多美金。 300美金。 ຕອນນັ້ນ 3 8 24 ແມ່ນບໍ່? ຖືກ 2 ລ້ານ 4 ແມ່ນບໍ່? ເສເວີຍ 3,000 ໂດລານະ 3,000 ໂດລາ 3,000 ໂດລາ ພັນໜຶ່ງຕໍ່ 800,000 3 8 24 2 ລ້ານ 4 ແລ້ວບັດນີ້ມາຕົກຢູ່ລ້ານແປດ 3,000 ເປັນເທົ່າໃດບັດນີ້? 3000 3000 啊，3000 就是 3000。 3 8 24 ເປັນຢູ່ 4 ລ້ານປາຍ 5 ລ້ານມາໄດ້ແມ່ນບໍ່? ນີ້ ຕໍ່ເດືອນໜຶ່ງ ບໍ່ໄຫວ ຂາຍເຄື່ອງບໍ່ໄດ້ ຊ່ອຍມາແດ່ ພອນກໍຍັງນ້ອຍ ຊ່ອຍກໍຍັງນ້ອຍ ໂຄວິດເຂົ້າ ຫາເງິນບໍ່ໄດ້ ບໍ່ມີເງິນຈ່າຍຄ່າລົດ ບໍ່ມີເງິນຈ່າຍຄ່າລົດ ແມ່ກະໃຫ້ເຂົາ ບໍລິສັດເຂົາມາເອົາລົດນີ້ຄືນໄປ ແມ່ບໍ່ເອົາ. 那时候怎么想？ ບໍ່ໄດ້ເງິນເລີຍ. 怎么想的那时候？ ເຈົ້າຄິດແນວໃດ? ຄິດວ່າຄັນເອົາຕໍ່ໄປ ມັນກໍຊິໄດ້ຫາເງິນໃຊ້ໜີ້ ແຕ່ຄ່າລົດນີ້ ຕິດໜີ້ເຂົາ 2 ເດືອນບໍ່ມີເງິນຈ່າຍ 2 ເດືອນບໍ່ມີເງິນຈ່າຍ 3 ເດືອນແລ້ວເຂົາເອົາລົດໄປຟຣີ 3 个月 ເງິນກໍບໍ່ໄດ້ຈັກກີບເລີຍ ເສຍເງິນລົດ ເສຍເງິນໄປນຳລົດຄັນນີ້ຫັ້ນ ຕົກຢູ່ 230 ລ້ານ 2亿3000万澳币。 2 ປີ ເສເວີຍ 2 ປີແມ່ເສຍເງິນໄປ 230 ລ້ານ ຕໍ່ຄັນໜຶ່ງນີ້ ບໍ່ໄດ້ຫຍັງເລີຍນະ ແລ້ວກະແມ່ກໍຄິດຫຼາຍເນາະ ຄິດຫຼາຍແລ້ວກະ ຄິດຫຼາຍ ບໍ່ມີເງິນ ບໍ່ມີເງິນ ແລ້ວກະຊ່ອຍກໍຍັງນ້ອຍ ພອນກໍຍັງນ້ອຍ ຍັງຮຽນ ຮຽນໜັງສື ຂາຍເຄື່ອງກໍບໍ່ໄດ້. ຂາຍເຄື່ອງບໍ່ໄດ້ ແລ້ວກະກັບພໍ່ກະຊ່ອຍກັນສູ້ອີກ. ດິນຂາຍ ດິນກໍຂາຍອອກເລີຍ ດິນບໍ່ມີເງິນ ດິນຂາຍອອກ. 2018 2019 ນີ້ ລົດກໍບໍ່ມີແລ້ວ ດິນກໍບໍ່ມີ ບໍ່ມີເງິນ. ເອົານີ້ອອກໄປລະ ແມ່ບໍ່ມີໜີ້ບາດນີ້ນະ. ບໍ່ມີໜີ້ແລ້ວ ບໍ່ມີໜີ້ແລ້ວກໍບໍ່ມີເງິນ. ແລ້ວກໍມາເລີ່ມຫາໃໝ່ ຫາໃໝ່ 2020 2020 ເກັບເງິນໄດ້ ເກັບເງິນໄດ້ 100 ໜຶ່ງບາດນີ້ນະ. 存钱，2020。 2022年开始存钱。 ເອີ ບໍ່ມີອັນນີ້ລະເກັບເງິນໄດ້ ມີອັນນີ້ລະເກັບເງິນບໍ່ໄດ້. ແລ້ວກໍບໍ່ເອົາ. 那第二辆车什么时候买的？这辆车。 ລົດຄັນທີສອງຊື້ໄດ້ນັ້ນແຫຼະ. ຮະ? ລົດຄັນທີສອງເກັບເງິນຊື້ໄດ້ນັ້ນແຫຼະ. ຄັນທີສອງຫັ້ນ ແມ່ຄິດວ່າຂາຍເຄື່ອງ ແລ້ວພໍ່ເອົາລົດຈັກໄປຕະຫຼາດ ແລ້ວມັນລຳບາກ ຕ່າງຊື້ເຄື່ອງຫຼາຍ. 妈妈每次开店的时候买菜，一次买的很多很多。爸爸只有一辆摩托车的，有放在后面，一会一来也有80、90嘛。 哦，要。 2020 2020 ລາວເກັບເງິນໄດ້ ບໍ່ມີລົດຄັນນີ້ລາວເກັບເງິນໄດ້. 哪一年买的呢？ ຊື້ລົດປີໃດ? ປີ 2021. 2021年买的。 2021 ໄດ້ເງິນຫວຍ ເຂົ້າຫວຍອີກເດ້ ເຂົ້າຫວຍອີກ ໄດ້ເງິນອີກ 100 ລ້ານ ໄດ້ເງິນອີກ 100 ລ້ານ ໄດ້ເງິນອີກ 100 ລ້ານ ແລ້ວໄປດາວລົດຄັນນີ້ ໄປດາວລົດຄັນນີ້ແລ້ວເງິນບໍ່ພໍ ເງິນບໍ່ພໍແລ້ວໃຫ້ອັນພໍ່ຕູ້ຢູ່ອຸດົມໄຊນະ ເອົາໃບຕາດິນເຮືອນໄປຈຳເງິນທະນາຄານ ແມ່ເອົາ 80 ລ້ານ ເອົາມາເຮັດທຶນ ເພາະວ່າເງິນຫວຍແມ່ ລາຄາລົດຄັນນີ້ ລາຄາລົດຄັນນີ້ 16,000 ໂດລາ. 16,000刀呢，16,000美金。 16,000 ໂດລາ ແລ້ວກະຈ່າຍແຕ່ ຈ່າຍເທົ່າໃດ? ຈ່າຍ 100 ລ້ານ. 花1亿，这个车。 花1亿。 ແມ່ມີເງິນ 还还1亿6千。 ສວຍ ແມ່ມີເງິນ 100 ລ້ານເນາະ ແລ້ວໄປເອົາລົດຄັນນີ້ ແລ້ວກໍບໍ່ມີເງິນ ແລ້ວກໍບໍ່ມີເງິນຊື້ເຄື່ອງຂາຍ ແລ້ວກໍພໍ່ຕູ້ເອົາໃຫ້ ພໍ່ຕູ້ເອົາເງິນໃຫ້ 80 ລ້ານ ມາເຮັດຂາຍເຄື່ອງ ມາຂາຍເຄື່ອງ ແລ້ວກະຈ່າຍຄ່າລົດໄປແດ່ ເດືອນໜຶ່ງ ເດືອນໜຶ່ງເທົ່າໃດ? ເດືອນໜຶ່ງ 2 ລ້ານ 2 ລ້ານນີ້ແຫຼະ ທຳອິດ 2 ລ້ານ ແລ້ວກໍເພີ່ມຂຶ້ນ ເພີ່ມຂຶ້ນ ເພາະວ່າເຂົາໄລ່ເປັນເງິນບາດເນາະ 3 ລ້ານ 3 ລ້ານປາຍ 2021 2022 ສະເຫວີຍກະມາເນາະ ມານີ້ 2022 ສະເຫວີຍມາຢູ່ດົງໂດກແມ່ນບໍ່? ເດ້ ເອີ ແລ້ວກະແມ່ກະເກັບເງິນກະໄດ້ໜ້ອຍໜຶ່ງ ພໍຈ່າຍຄ່າລົດແດ່ ແລ້ວກໍໃຫ້ພອນຮຽນໜັງສືແດ່ ໃຫ້ຊ່ອຍຮຽນໜັງສືແດ່ ແລ້ວກະຂາຍເຄື່ອງກະພໍໄດ້ໜ້ອຍໜຶ່ງ ແລ້ວກໍຈ່າຍທາງທະນາຄານແດ່ ທະນາຄານອຸດົມໄຊ ພໍ່ຕູ້ ແມ່ນບໍ່? ເດືອນໜຶ່ງ 2 ລ້ານປາຍ ທະນາຄານນະ ຕອນນັ້ນນະ 2 ລ້ານ 5 ຄ່າລົດກະ 2 ລ້ານປາຍ ເປັນຕົກຢູ່ເດືອນໜຶ່ງ 4 ລ້ານຫາ 5 ລ້ານຕໍ່ເດືອນ 2022 ນະ. 2022. ເອີ ຫຼັງຈາກນັ້ນກະສະເຫວີຍມາເນາະ ມາແລ້ວກະສະເຫວີຍວ່າ ຢາກມັກ ຢາກຮັກກັບຊອຍສຸດາ ບໍ່? ແລ້ວແມ່ກະ ເອີ ດີໃຈ ແລ້ວສະເຫວີຍຫັ້ນຢາກໄດ້ຊອຍສຸດາແມ່ນບໍ່? ແລ້ວບໍ່ໃຫ້ຊອຍຮຽນໜັງສືແລ້ວ ຫາເງິນຊ່ອຍກັນແມ່ນບໍ່? ແລ້ວສະເຫວີຍກະເວົ້າກັບແມ່ວ່າ ເຫັນແມ່ຢູ່ໃນ ນອນກະນອນບໍ່ດີເນາະ ບໍ່ງາມ ເຮືອນຫ້ອງນ້ອຍໆ ແມ່ນບໍ່? ຫ້ອງນ້ອຍໆ ແລ້ວມີສີ່ຄົນ ແມ່ນບໍ່? ສະເຫວີຍວ່າ ເອີ ສະເຫວີຍວ່າສີ່ຄົນນອນນ້ອຍໆ ມັນບໍ່ສະບາຍ ສະເຫວີຍວ່າຊ່ອຍກັນຫາເງິນ ສະເຫວີຍຊິຕັ້ງເຮືອນຫຼັງໃຫຍ່ໃຫ້ ເກັບເງິນຊ່ອຍກັນ ຫາເງິນຊ່ອຍກັນ ແມ່ກະດີໃຈ ດີໃຈທີ່ວ່າສະເຫວີຍເຂົ້າມາຫາຄອບຄົວຂອງແມ່ເນາະ. ຕັ້ງແຕ່ສະເຫວີຍເຂົ້າມາຢູ່ໃນຄອບຄົວຂອງແມ່ ພໍ່ແມ່ສອຍສຸດາ ພອນ ກະມີຄວາມສຸກ ແລ້ວກະດີໃຈທີ່ວ່າສະເຫວີຍຫາເງິນຊ່ວຍກັນ. ແມ່ດີໃຈ ແມ່ດີໃຈນຳສະເຫວີຍ. 现在开心啊。你才开呢。哭了。 ສະເຫວີຍມາ 2022 ສະເຫວີຍມາຢູ່ນຳແມ່ ຢູ່ນຳສອຍສຸດາ. ສະເຫວີຍເອົາເງິນໃຫ້ແມ່ເນາະ ທຸກໆມື້. ແມ່ເກັບເງິນໄດ້ ແມ່ເອົາມາໃຊ້ກິນໃຊ້ຈ່າຍ ໃຊ້ໜີ້ໃຊ້ສິນໄປ ໃຊ້ໜີ້ໄປເທື່ອລະເລັກເທື່ອລະໜ້ອຍ. 2023 2024 ສະເຫວີຍມາຢູ່ຈົນເຖິງປັດຈຸບັນນີ້ ພໍ່ກັບແມ່ດີໃຈ ແລ້ວກໍບໍ່ມີໜີ້ແລ້ວ. ຂອບໃຈສະເຫວີຍ. ເພິ່ນນີ້ ສະເຫວີຍມີເມຍແລ້ວ ມີລູກແລ້ວ ເຂົ້າໃຈໄໝ? ດຽວນີ້ກໍຢູ່ນຳກັນມີຄວາມສຸກ. ມີສະເຫວີຍ ມີພໍ່ ມີແມ່ ສອຍສຸດາ ພອນ ແລ້ວກໍຊີຊີ. ມີເຮືອນແລ້ວ ມີລົດຂີ່ແລ້ວ ໜີ້ສິນກໍບໍ່ມີແລ້ວ ຈ່າຍໝົດແລ້ວ ທະນາຄານກໍບໍ່ມີແລ້ວ ຄ່າລົດກໍບໍ່ມີແລ້ວ. ແມ່ດີໃຈ. OK OK 现在翻身了啊。 ຂອບໃຈສະເຫວີຍເດີ. 也要谢谢很多中国朋友的支持啊。 ຄັນບໍ່ມີສະເຫວີຍມາຢູ່ກັບແມ່ກັບພໍ່ກັບສອຍສຸດາ ປານນີ້ຈັກຊິຢູ່ຈັ່ງໃດ ຄ່າລົດກະ ລົດກະຊິມີບໍ່ ເຮືອນກະຊິມີບໍ່ ແມ່ກໍບໍ່ຮູ້. ແຕ່ວ່າແມ່ດີໃຈສະເຫວີຍຫາເງິນຊ່ວຍກັນ ເກັບເງິນໄດ້ ແລ້ວກໍຕັ້ງເຮືອນ ຊື້ດິນຕັ້ງເຮືອນ. ແມ່ດີໃຈ ສຳເລັດໄປດ້ວຍດີ. 好吧，今天丈母娘讲她以前的故事，心酸的故事，真情流露了啊。他们这一路走来也非常不容易，经历过疫情，也是因为疫情的原因导致负债那么多。后来刚好我的到来，加上丈母娘的支持，然后丈母娘支持赛苏达嫁给我，那我也看得到真假，所以我也舍得花钱，就是这样相互成就的一个过程吧。好吧，希望我们一家人以后越来越好。 ສະເຫວີຍເດ້ ດີໃຈບໍ່ທີ່ໄດ້ຢູ່ກັບຄອບຄົວຂອງແມ່? ດີໃຈ ດີໃຈ ດີໃຈບໍ່? 小伟也哭了。